ອ້າຍບອຍ ວິປັດສະນາຍານ ຈົບພະຍະຍານເນາະ. ມາຕໍ່ເນາະ ອາທີນະວະຍານ ອາທີນະວະຍານ ເຮົາມາເອີ້ນວ່າອາທີນົບ ອາທີນົບ ຫຼື ອາທີນະວະ ແປວ່າຍານຫຍັງ? ຍານເຫັນ ເຫັນແຕ່ໂທດແຫ່ງສັງຂານທັງຫຼາຍ ທີ່ເຫັນວ່າເປັນຂອງໜ້າຢ້ານກົວເນາະ ເຫັນວ່າເປັນຂອງໜ້າຢ້ານກົວ. ເປັນຫຍັງຈຶ່ງໜ້າຢ້ານກົວ? ເພາະມັນນຳທຸກມາໃຫ້ ແມ່ນບໍ່? ປັນຍາທີ່ເກີດຂຶ້ນໃນຂະນະທີ່ພິຈາລະນາເຫັນແບບນັ້ນ ເອີ້ນວ່າອາທີນະວະຍານ ຍານທີ່ເຫັນ ເຫັນແຕ່ໂທດ ມັນບໍ່ເຫັນຄຸນເລີຍບາດນີ້ ມັນບໍ່ເຫັນຄຸນຂອງຂັນຫ້າເລີຍ. ເມື່ອບໍ່ເຫັນຄຸນ ຢາກອອກບໍ່ບາດນີ້? ຢາກອອກຈາກມັນບໍ່? ນິບພິທາຍານມັນເກີດຂຶ້ນ ຍານທີ່ເປັນໄປດ້ວຍອຳນາດເບື່ອໜ່າຍໃນສັງຂານທີ່ເຫັນໂທດແລ້ວນັ້ນ ເມື່ອເຫັນໂທດແລ້ວມັນກໍເລີ່ມເບື່ອໜ່າຍ ໂອ້ຍ ເບື່ອໜ່າຍລະ. ແມວຈິນດາລາເຄີຍເບື່ອອີ່ຫຍັງເດ? ຮະ? ເຄີຍເບື່ອອີ່ຫຍັງເດ? ເບື່ອຫຍັງນຳ? ບໍ່ມີແນວເບື່ອເລີຍ. ອ້າວ ມັນຄືບໍ່ຂຶ້ນຊັ້ນນະ? ຂຶ້ນແລ້ວວະ? ໂອ້ ບໍ່ທັນໄດ້ກົດວ່າຊັ້ນ. ເອົາ ກົດຊະ. ອາທີນະວະຍານເນາະ ຍານຄືຄວາມເຫັນໂທດແມ່ນບໍ່? ເຫັນວ່າມີແຕ່ໂທດເດ້ນີ້ ພໍເກີດແລະດັບ ເກີດແລະດັບ ເກີດແລະດັບ ໄປເພັ່ງເຫັນແຕ່ໂຕດັບ ມີແຕ່ດັບຢ່າງດຽວ ອີ່ຫຍັງກໍດັບເບິດ. ເມື່ອດັບແລ້ວກໍ ມັນໜ້າຢ້ານກົວເດ້ນີ້ ມັນນຳໄພມາໃຫ້ເດ້ນີ້. ແລ້ວກໍພິຈາລະນາເຫັນດ້ວຍຄວາມເປັນໂທດ ມີແຕ່ໂທດ ບາດນີ້ມີແຕ່ແນວຂັດຂ້ອງ ມີແຕ່ໂທດ. ນິບພິທາຍານ ຍານເປັນໄປດ້ວຍອຳນາດຄວາມເບື່ອໜ່າຍໃນສັງຂານ ທີ່ເຫັນໂທດແລ້ວນັ້ນກໍເກີດຂຶ້ນເປັນໄປ ເກີດຂຶ້ນເປັນໄປ. ມຸດຈິຕຸກຳມະຍະຕາຍານ ບາດນີ້ ຍານທີ່ເປັນໄປດ້ວຍອຳນາດຄວາມຕ້ອງການຈະພົ້ນໄປຈາກທຳອັນໜ້າເບື່ອໜ່າຍເຫຼົ່ານັ້ນ ກໍເກີດຂຶ້ນ. ບາງແຫ່ງໃຊ້ຄຳວ່າມຸນຈິຕຸກຳມະຍະຕາຍານ. ໃນເມື່ອມັນເຫັນໂທດແລ້ວມັນກໍເບື່ອໜ່າຍ ເບື່ອໜ່າຍແລ້ວຢາກພົ້ນບໍ່ແມ່ນບໍ່? ບາດນີ້ຢາກຈະພົ້ນໄປ ໂອ້ຍ ຈັ່ງແມ່ນເບື່ອໜ່າຍ ມີແຕ່ແນວຂັດ ມີແຕ່ແນວຂ້ອງ ໄອ້ສັງຂາລະ ຫຼືຂັນຫ້ານີ້ນະ. ເມື່ອມີຄວາມຄິດຈະພົ້ນເນາະ ປະຕິສັງຂາຍານ ຍານທີ່ເປັນໄປດຽວກ່ຽວກັບການພິຈາລະນາຊ້ຳໆຊາກໆ ເພື່ອກະທຳອຸບາຍແຫ່ງການຫຼຸດພົ້ນກໍເກີດຂຶ້ນ. ຟັງບໍ່? ທັນບໍ່? ທັນເນາະ. ສະແດງວ່າເມື່ອເຫັນໂທດແລ້ວນະ ມັນບໍ່ເມີນໜີແມ່ນບໍ່? ມັນແຮ່ງພິຈາລະນາຊ້ຳ ກໍເອົາສັງຂານມາພິຈາລະນາຊ້ຳໂດຍຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາ ບໍ່ທ່ຽງ ເປັນທຸກ ເປັນອະນັດຕາ ບໍ່ທ່ຽງ ເປັນທຸກ ເປັນອະນັດຕາໄປເລີຍ. ພິຈາລະນາແລ້ວ ພິຈາລະນາເລົ່າ ພິຈາລະນາແລ້ວ ພິຈາລະນາເລົ່າ. ໄອ້ການພິຈາລະນາຊ້ຳໆນີ້ແຫຼະ ເອີ້ນວ່າປະຕິສັງຂາຍານ. ປະຕິສັງຂາຍານ ຍານພິຈາລະນາຊ້ຳໆຊາກໆ ເພື່ອອຸບາຍທີ່ຈະຫຼຸດພົ້ນ. ຄັນມັນເຫັນໂທດແບບນີ້ແລ້ວນີ້ນະ ເຫັນເທື່ອດຽວບໍ່ພໍ ແມ່ນບໍ່? ມັນຕ້ອງເຫັນຊ້ຳແລ້ວ ເຫັນຊ້ຳອີກ ເຫັນຊ້ຳແລ້ວ ເຫັນຊ້ຳອີກຫັ້ນນະ. ເພິ່ນກໍເລີຍເອີ້ນຍານນີ້ວ່າປະຕິສັງຂາຍານ ປະຕິສັງຂາຍານ. ຫຼັງຈາກນັ້ນ ສັງຂາຮູເປກຂາຍານ ຍານທີ່ເປັນໄປໂດຍອາການວາງເສີຍໃນສັງຂານເຫຼົ່ານັ້ນ ທີ່ເຫັນໂທດມາກ່ອນແລ້ວກໍເກີດຂຶ້ນ. ເມື່ອເຫັນໂທດລຽບຮ້ອຍແລ້ວ ພິຈາລະນາຊ້ຳໆຊາກໆ ມັນວາງເສີຍບາດນີ້ ວາງເສີຍແລ້ວ ບໍ່ເອົາຫຍັງແລ້ວ ວາງເສີຍເນາະ. ເມື່ອສັງຂາຮູເປກຂາຍານເກີດຂຶ້ນ ອະນຸໂລມະຍານ ຄືສັດຈານຸໂລມິກະຍານ ແປວ່າຍານທີ່ ອະນຸໂລມຕໍ່ສັດຈະກໍເກີດຂຶ້ນ. ອະນຸໂລມະຍານ ແປວ່າຍານອະນຸໂລມຕໍ່ສັດຈະ ຄືມັນຈະເຂົ້າໃກ້ກະແສຂອງການຮູ້ອະລິຍະສັດແຫຼະ. ຕອນນີ້ມັນເຫັນແຕ່ທຸກແມ່ນບໍ່? ຕອນນີ້ມັນເຫັນແຕ່ທຸກເນາະ ເຫັນແຕ່ທຸກ. ທີນີ້ມັນອະນຸໂລມຕໍ່ການແທງຕະຫຼອດສັດຈະສີ່ຫັ້ນ ເພິ່ນເລີຍເອີ້ນວ່າອະນຸໂລມະຍານ ຫຼື ອະນຸໂລມິກະຍານ. ໂຄຕະລະພູຍານ ຄືກາມາວະຈະລະຍານ ທີ່ເກີດຂຶ້ນກ່ອນໜ້າຄວາມເກີດຂຶ້ນແຫ່ງມັກຂະຍານ ກະທຳນິບພານໃຫ້ເປັນອາລົມກໍເກີດຂຶ້ນ. ໂຄຕະລະພູນີ້ນະ ໂຄຕະລະພູຍານ ເປັນຍານຕົວດຽວທີ່ເປັນໂລກິຍະ ແລະ ຮູ້ແຈ້ງນິບພານໄດ້. ທຳມະດານີ້ມັນຄວນຈະເປັນອາລົມຂອງມັກກັບຜົນແມ່ນບໍ່? ແຕ່ວ່າໂລກິຍະປະເພດໂຄຕະລະພູຍານນີ້ສາມາດຮູ້ນິບພານ ມີນິບພານເປັນອາລົມໄດ້. ມີນິບພານເປັນອາລົມເນາະ. ທັນເນາະ ແມ່ໝອນ? ມັນຄືບໍ່ຂຶ້ນມາທຸກ? ມັນບໍ່ພ້ອມໃຊ້ແບບໃດ? 17 ຂໍ້ 17 ຂໍ້ໜ້າ. ອໍ ບໍ່ແມ່ນອັບເດດເມື່ອກີ້ນີ້ຫວາ? ຮະ? ແອັບຫຍັງ? ບໍ່ ມັນໂຕຢູ່ ໂຕດຽວກັນເດ້ ໃຊ້ຢູ່ຄອມຢູ່ອັນອື່ນ ໂຕອື່ນ ໜ່ວຍອື່ນເໝືອນກັນ ໃຊ້ບັນຊີໂຕດຽວ. ມາຕໍ່ເນາະ. ໂຄຕະລະພູຍານ ແປວ່າຍານທີ່ຕັດ ຕັດຫຍັງ? ຕັດຄວາມເປັນໂລກິຍະ ໃຫ້ກ້າວຂຶ້ນສູ່ຄວາມເປັນໂລກຸດຕະລະ. ເຫັນບໍ່ ເວລາເຮົາເຫັນໃນມັກຂະຈິດນະເນາະ ບໍລິກຳ ອຸປະຈາລະ ອະນຸໂລມ ແລ້ວກະມີຫຍັງ? ໂຄຕະລະພູ ໂຄຕະລະພູກໍເກີດຂຶ້ນ ຈັ່ງຄ່ອຍມີມັກຂະຍານເກີດຂຶ້ນ. ເມື່ອໂຄຕະລະພູຍານເກີດຂຶ້ນແລ້ວ ຫຼັງຈາກນັ້ນກໍເປັນໂລກຸດຕະລະບາດນີ້. ມັກຂະຍານຄືສຳມາທິດຖິທີ່ສຳປະຍຸດກັບຈິດຕຸບາດ ມີນິບພານເປັນອາລົມ ໃຫ້ສຳເລັດອະລິຍະສັດສີ່. ອະລິຍະສັດສີ່ມີຫຍັງແດ່? ຮະ? ທຸກ, ເຫດເກີດທຸກ, ເຫດດັບທຸກ ແລະ ທາງ. ສະມຸໄທ ນິໂຣທະ ແລະ ມັກຂະສັດຈະ. ຖາມກ່ອນບາດນີ້ ຖາມ ມັກຂະຍານນີ້ຮູ້ແຈ້ງຫຍັງ? ຮູ້ແຈ້ງຫຍັງ? ນິບພານ ຫຼື ອະລິຍະສັດສີ່? ອ້າວ ຕົກລົງນິບພານ ຫຼື ອະລິຍະສັດສີ່? ແໝ ພວກເຮົານີ້ສັບສົນເດ້ພວກເຮົາ. ນັ້ນ ເມື່ອກີ້ບອກອະລິຍະສັດສີ່ ບັດນີ້ບອກວ່ານິບພານແລ້ວ. ຖາມກ່ອນ ມັກຂະຍານນີ້ເປັນມັກ ຫຼື ເປັນສະມຸໄທ? ໂຕສຳມາທິດຖິເພິ່ນກໍບອກແລ້ວເດ້ ໃນມັກຂະຈິດຕຸບາດ ເຮັດນິບພານໃຫ້ເປັນອາລົມ ໃຫ້ສຳເລັດອະລິຍະສັດສີ່. ອາລົມມັນແທ້ໆຄືຫຍັງ? ອາລົມມັນນະ ອາລົມມັນຄືນິບພານ. ໂຕມັນກໍຄືມັກຂະສັດຈະນີ້ແຫຼະ ໂຕມັກຂະຍານນີ້ນະ ມັກຂະສັດນີ້ ແປວ່າມັນມີນິບພານເປັນອາລົມເນາະ ນິບພານເປັນອາລົມ. ທີນີ້ເມື່ອມັນມີນິບພານເປັນອາລົມນີ້ນະ ໃນຂະນະທີ່ມີນິບພານເປັນອາລົມນີ້ ສະມຸໄທຄືຕັນຫາເກີດບໍ່? ຮະ? ອ້າວ ມັນຈະປະຫານຕັນຫາແນວໃດ ຄັນຕັນຫາບໍ່ເກີດ? ເອົາຄັກໆໃດ໋ ມີຕັນຫາບໍ່? ເຮົາມີຕັນຫາບໍ່ຕອນນັ້ນ? ຄົນບໍ່ມີຕັນຫານີ້ຕ້ອງລະຕັນຫາບໍ່? ຄົນບໍ່ມີຕັນຫາບໍ່ລະຕັນຫາ ຖືກບໍ່? ຄົນມີຕັນຫາຈຶ່ງລະຕັນຫາ. ແຕ່ໃນຂະນະທີ່ລະຕັນຫາ ໃນຂະນະທີ່ເຮົາເອີ້ນວ່າລະຕັນຫານີ້ ນິໂລດນີ້ນະ ນິໂລດເກີດຂຶ້ນເປັນອາລົມຂອງມັກນີ້ ມີບໍ່ຕັນຫາ? ຕອນນິໂລດເກີດຂຶ້ນມີຕັນຫາບໍ່? ຊິມີຕັນຫາຫຍັງ? ມັນເປັນມັກຂະຍານ ມັກຂະກຸສົນ ແມ່ນບໍ່? ບໍ່ມີຕັນຫາ. ແຕ່ຫຼັງຈາກນິໂລດເກີດຂຶ້ນປຶບ ສະມຸໄທເກີດຂຶ້ນບໍ່ໄດ້. ເມື່ອສະມຸໄທເກີດຂຶ້ນບໍ່ໄດ້ ສະມຸໄທເກີດຂຶ້ນບໍ່ໄດ້ ນິບພານ ບັນລຸນິບພານແລ້ວ ສະມຸໄທມັນກໍເກີດຂຶ້ນບໍ່ໄດ້ ເລີຍເອີ້ນວ່າຖືກລະ ຖືກປະຫານ. ບໍ່ຄືແມ່ອອກສີໄວເດ້ ຢາກໄປຕັດຕົ້ນໝາກຂຽບ ຕ້ອງມີພ້າໄປ ຕ້ອງມີຕົ້ນໝາກຂຽບໃຫ້ຕັດພ້ອມແມ່ນບໍ່? ຈະຕັດກິເລດນີ້ມັນບໍ່ແມ່ນແນວນັ້ນ. ມັນບໍ່ຈຳເປັນຕ້ອງມີພ້າ ມັນບໍ່ຈຳເປັນຕ້ອງມີຕົ້ນໝາກຂຽບ. ອັນນີ້ຄືກັນ ມັນບໍ່ຈຳເປັນຕ້ອງມີຕັນຫາເນາະ ແຕ່ວ່າມັນມີຢ່າງໜຶ່ງຄືໄປຮູ້ແຈ້ງນິບພານ ຮູ້ແຈ້ງນິບພານ. ຟັງທັນບໍ່? ເນາະ ເວລາປາສະຫຼາມມັນໄລ່ຄົນນີ້ນະ ມັນໄລ່ຄົນທີ່ຢູ່ໃນທະເລ ຫຼືວ່າໄລ່ຄົນທີ່ຢູ່ເທິງບົກ? ແຕ່ຄົນທີ່ຂຶ້ນເທິງບົກແລ້ວເອີ້ນວ່າຄົນທີ່ພົ້ນຈາກປາສະຫຼາມໄດ້ບໍ່? ເອີ້ນວ່າລະປາສະຫຼາມໜີແລ້ວໄດ້ບໍ່? ໄດ້ບໍ່? ອ້າວ ມັນບໍ່ມີປາສະຫຼາມ ຊິຊື່ວ່າລະຈັ່ງໃດລະບາດນີ້? ເອົາໂວຫານເດ້. ອັນນີ້ຄືກັນ ມັນບໍ່ມີກິເລດນະ ແຕ່ວ່າເອີ້ນໂວຫານວ່າລະກິເລດເນາະ ເອີ້ນໂວຫານວ່າລະກິເລດ. ຟັງທັນບໍ່ນີ້? ແຕ່ວ່າໃນຂະນະລະກິເລດນີ້ ຊື່ວ່າລະທຸກບໍ່? ແມ່ອອກສີໄວເພິ່ນບອກວ່ານິໂລດເປັນທຳດັບຫຍັງ? ທຳດັບທຸກແມ່ນບໍ່? ຕົກລົງທຳດັບຕັນຫາ ຫຼື ດັບທຸກ? ດັບທຸກໂດຍຄວາມເປັນຜົນ ແຕ່ວ່າດັບເຫດຂອງມັນ. ເມື່ອສະມຸໄທບໍ່ມີ ຜົນຂອງສະມຸໄທຈະມີໄດ້ຈັ່ງໃດ? ສົມມຸດວ່າພວກເຮົາຈະໄປຕັດໝາກມ່ວງ ເຮົາລະໄປຕັດປາຍໝາກມ່ວງຖິ້ມ ໄປຕັດໜ່ວຍໝາກມ່ວງຖິ້ມ ຄິດວ່າບໍ່ໃຫ້ໝາກມ່ວງເກີດຂຶ້ນອີກ ຕັດເອົາໜ່ວຍມັນລົງ ມັນຍັງເກີດຂຶ້ນອີກບໍ່? ຕໍ່ໄປປີໃໝ່ ປີໃໝ່ມາ ມີເຫດມີປັດໄຈເກີດຂຶ້ນອີກບໍ່? ເອົ້າ ເກີດ. ຄັນແມ່ອອກສີໄວບໍ່ໄປຕັດດອກໜ່ວຍມັນນະ ໄປຕັດຮາກຖອນໂຄນມັນ ໜ່ວຍມັນຍັງມີບໍ່? ບໍ່ມີ. ຍ້ອນຫຍັງ? ມັນຖືກຕັດຮາກແລ້ວ. ຄືກັນ ຂັນຫ້າໃໝ່ໃນອະນາຄົດນີ້ນະ ເອີ້ນວ່າທຸກໃນອະນາຄົດ ສະແດງວ່າກຳຈັດທຸກໃນອະນາຄົດ ບໍ່ແມ່ນທຸກປັດຈຸບັນ. ກຳຈັດຂັນຫ້າອັນເປັນທຸກ ອັນເປັນຜົນໃນອະນາຄົດ. ແຕ່ຂະນະຮູ້ແຈ້ງນິບພານນີ້ນະ ບໍ່ມີການກຳຈັດອີ່ຫຍັງເລີຍ ມີແຕ່ຮູ້ນິບພານຢ່າງດຽວເນາະ. ສຳເລັດມັກຂະຈິດ ສຳເລັດບໍ່? ມັກຖືວ່າຈະເລີນສົມບູນບໍ່? ຄັນບໍ່ຈະເລີນສົມບູນ ຊິຮູ້ນິໂລດໄດ້ຈັ່ງໃດ? ໃນຂະນະດຽວກັນນີ້ນະ ເຖິງແມ່ນວ່າຈະບໍ່ມີການລະກິເລດ ບໍ່ມີການລະຂັນຫ້າເລີຍ ແຄ່ຮູ້ແຈ້ງນິບພານ ຊື່ວ່າເຮັດກິດທັງສີ່ນີ້ແລ້ວ. ອຸປະມາເໝືອນຫຍັງ? ອຸປະມາເໝືອນກັບແມ່ອອກສີໄວນີ້ນະ ເປີດໄຟ ສົມມຸດວ່າເວລາ 8 ໂມງກາງຄືນ ມືດແຮງບໍ່ 8 ໂມງກາງຄືນນີ້? ຮະ? ແມ່ອອກສີໄວມາກົດສະວິດໄຟ ເປີດໄຟປຶບຂຶ້ນມາ ຊື່ວ່າຫຍັງນີ້? ຊື່ວ່າໃຫ້ແສງສະຫວ່າງແມ່ນບໍ່? ຖືກບໍ່? ຄັນມີຄົນມາຖາມແມ່ໝອນວ່າ ແມ່ອອກສີໄວເພິ່ນໃຫ້ແສງສະຫວ່າງ ຫຼື ເພິ່ນກຳຈັດຄວາມມືດ? ຈະຕອບວ່າຈັ່ງໃດ? ຮະ? ນີ້ແຫຼະ ມັນທັງສອງຢ່າງບາດດຽວເລີຍ ແລ້ວແຕ່ວ່າຊິເວົ້າອີ່ຫຍັງ. ມັນເຮັດກິດບາດດຽວແສງສະຫວ່າງເລີຍ ຊື່ວ່າໃຫ້ແສງສະຫວ່າງພ້ອມ ຊື່ວ່າກຳຈັດຄວາມມືດພ້ອມ ແມ່ນບໍ່? ແຕ່ໃນຂະນະທີ່ໃຫ້ແສງສະຫວ່າງ ແລະ ກຳຈັດຄວາມມືດນະ ແມ່ອອກສີໄວບໍ່ໄດ້ໃຫ້ແສງສະຫວ່າງດອກ ບໍ່ໄດ້ກຳຈັດຄວາມມືດ ແຕ່ແມ່ອອກສີໄວເຮັດໜ້າທີ່ກົດສະວິດ ຖືກບໍ່? ແຕ່ວ່າເມື່ອກົດສະວິດແລ້ວ ແສງສະຫວ່າງມັນເກີດເອງ ຄວາມມືດມັນຫາຍເອງ. ອ້າວ ຄວາມມືດເໝືອນອະວິດຊາ ນີ້ ເຫັນບໍ່? ເໝືອນອະວິດຊາ. ແສງສະຫວ່າງເໝືອນນິໂລດ. ແມ່ອອກສີໄວບໍ່ໄດ້ເຮັດກິດໃນນິໂລດ ບໍ່ໄດ້ເຮັດກິດໃນອັນນີ້ເລີຍ ແຕ່ເຮັດກິດຈະເລີນມັກ. ນິໂລດປາກົດເອງ. ນີ້ຄືກັນ ແມ່ອອກສີໄວເຮັດໜ້າທີ່ກົດສະວິດ ແຕ່ແສງໄຟມັນປາກົດເອງ ໃນຂະນະທີ່ມັນປາກົດ ກະໃນຂະນະທີ່ມັນກຳຈັດຄວາມມືດໄປໃນໂຕ. ຟັງທັນບໍ່? ເໝືອນຈະທັນແມ່ນບໍ່? ເໝືອນຈະທັນຫຼືຈັ່ງໃດ? ຮະ? ເໝືອນຈະ ຫຼືຈັ່ງໃດນິງ? ທັນ. ກຳຈັດຕັນຫາ. ແຕ່ຄວາມຈິງແລ້ວບໍ່ມີການກຳຈັດຫຍັງ ມີແຕ່ຮູ້ແຈ້ງນິບພານ. ແຕ່ນິບພານເຮົາກໍບໍ່ໄດ້ໄປເຮັດຫຍັງມັນດອກ ເຮົາແຄ່ຈະເລີນມັກ. ໜ້າທີ່ເຂົາຄືຈະເລີນມັກ ກໍເໝືອນກັບເວົ້າເມື່ອກີ້ ແມ່ອອກສີໄວບໍ່ມີໜ້າທີ່ໄປໃຫ້ແສງສະຫວ່າງ ບໍ່ມີໜ້າທີ່ໄປກຳຈັດຄວາມມືດ. ໜ້າທີ່ຂອງແມ່ອອກສີໄວຄືຍື່ນມືໄປກົດສະວິດ. ຄືແມ່ອອກສີໄວກຳລັງປາລົບຄວາມພຽນຈະເລີນມັກ ນິໂລດເກີດຂຶ້ນ ແລະ ແມ່ນຫຍັງຫາຍໄປ? ຄວາມມືດຄືອະວິດຊາຫາຍໄປ. ເທົ່ານີ້ແຫຼະ. ເຮົາເວົ້າກັນມາທັງໝົດທັງມວນນີ້ສ່ຳນີ້ເດ້. ທັນເນາະ? ອ້າວ ສະແດງວ່າຕອນມັກເກີດຂຶ້ນນີ້ ເຮັດອະລິຍະສັດສີ່ ເຮັດກິດອະລິຍະສັດສີ່. ທັນບໍ່ແມ່ໝອນ? ແຕ່ຄວາມຈິງແລ້ວມັນບໍ່ໄດ້ເຮັດອະລິຍະສັດສີ່ທັງໝົດດອກ. ຄັນເວົ້າຈິງໆອະ ມັນເຮັດແຄ່ນິບພານໃຫ້ເປັນອາລົມ, ແຕ່ມັນເຮັດແທ້ໆຄືເຮັດມັກໃຫ້ສົມບູນ. ທັນເນາະ? ຫຼັງຈາກມັກຄະຍານເກີດຂຶ້ນຂະນະຈິດດຽວເທົ່ານັ້ນເດ້, ບໍ່ໄດ້ເກີດຂຶ້ນດົນເດ້. ເກີດຂຶ້ນຂະນະຈິດດຽວປຶບ ແຕ່ອານຸພາບຂອງມັນຫຼາຍ. ຈິດປະເພດນີ້ ກຳຈັດສິ່ງທີ່ຈະເປັນເຫດໃຫ້ເຈົ້າເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກໝົດເລີຍ, ບໍ່ເຫຼືອເລີຍ. ຂະນະຈິດດຽວມັນມີອານຸພາບຂະໜາດນັ້ນ. ຂະໜາດພະອົງເລີຍບອກວ່າ ຍັງບໍ່ເຫັນທຳທີ່ມີຄຸນເໝືອນກັບຈິດນີ້ເລີຍ. ຈິດນີ້ມີຄຸນໃຫຍ່ຫຼາຍ ແລະ ຝຶກໄດ້ພ້ອມຈິດນີ້ນະ. ຝຶກໄດ້. ພະລະຍານ ພະລະຍານ ບາດນີ້ ຜົນລະຍານນັ້ນແຫຼະ ຄືຍານທີ່ສຳປະຍຸດກັບອະລິຍະຜົນທັງຫຼາຍ. ອະລິຍະມັກກັບອະລິຍະຜົນອັນດຽວກັນ. ຄຳວ່າອັນດຽວຄືແປດຄືກັນຫັ້ນ. ບໍ່ແມ່ນດວງດຽວກັນເດ້. ໝາຍເຖິງວ່າມີອະລິຍະມັກນັ້ນແຫຼະ ໄປເກີດໃນຜົນລະຈິດນັ້ນ ກໍເລີຍເອີ້ນວ່າອະລິຍະຜົນໄປ. ກໍມີສຳມາທິດຖິ ສຳມາສັງກັບປະ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ສຳມາສະມາທິ ລວບລຽບຮ້ອຍເລີຍ ມີຄົບ. ແຕ່ວ່າມັນບໍ່ເຮັດໜ້າທີ່ປະຫານກິເລດເລີຍ ບາດນີ້ແມ່ອອກສີໄວ ກໍຍັງບອກເລີຍເດ້ວ່າ ໜ້າທີ່ມັນບໍ່ແມ່ນໜ້າທີ່ປະຫານກິເລດ, ໜ້າທີ່ມັນຄືຮູ້ແຈ້ງນິບພານ. ມັນກາຍໄປຮູ້ແຈ້ງນິບພານຜົນກໍໄດ້, ແຕ່ວ່າມັນບໍ່ເຮັດໜ້າທີ່ປະຫານກິເລດແລ້ວ, ເພາະຕອນມັກຮູ້ກິເລດໝົດແລ້ວ, ກິເລດທີ່ມັນຄວນຈະກຳຈັດຫັ້ນນະ, ມັນກໍເລີຍບໍ່ມີການກຳຈັດກິເລດ, ມີແຕ່ຮູ້ນິບພານ ສະຫງົບຢູ່. ຜ່ານເນາະ. ຫຼັງຈາກຜົນລະຍານເກີດຂຶ້ນ ບາດນີ້ປັດຈະເວກຂະນະຍານ ຄືກາມາວະຈອນທີ່ພິຈາລະນາມັກຜົນນິບພານເປັນຕົ້ນ ທີ່ໄດ້ບັນລຸແລ້ວ. ກາມາວະຈອນຫັ້ນນະ ທີ່ພິຈາລະນານັ້ນ ກໍເກີດຂຶ້ນເປັນໄປ. ມັນເຮັດໜ້າທີ່ຫຍັງ ແມ່ໝອນ? ມັນເຮັດໜ້າທີ່ຫຍັງ? ຮະ? ປັດຈະເວກຂະນະຍານເຮັດໜ້າທີ່ຫຍັງ? ແມ່ໝອນເຮັດທຳທ່າອີກ. ມັນເຮັດໜ້າທີ່ພິຈາລະນາ. ປັດຈະເວກກໍຄືພິຈາລະນາ, ປັດຈະເວກນີ້ ເຮົາຍັງສວດກັນປະຈຳ, ພິຈາລະນາເນືອງໆເປັນປະຈຳ ເຮົາເວົ້ານີ້. ພິຈາລະນາເນາະ, ພິຈາລະນາຫຍັງລະ? ພິຈາລະນາສິ່ງທີ່ຕົວເອງໄດ້ກະທຳໃຫ້ແຈ້ງແລ້ວນະ. ພິຈາລະນາຫຍັງແດ່? ມັກທີ່ໄດ້ບັນລຸ, ຜົນທີ່ໄດ້ບັນລຸ, ນິບພານ, ກິເລດທີ່ລະແລ້ວ, ກິເລດທີ່ຍັງລະບໍ່ໄດ້, ຫ້າຢ່າງມັນຈະພິຈາລະນາ. ສະນັ້ນ ຜູ້ທີ່ບັນລຸໂສດາບັນລະບໍ່ຮູ້ວ່າຕົວເອງບັນລຸ. ຄັນເຮົາບໍ່ວ່າບ້າກໍພວງ. ອ້າວ ກໍອີ່ຫຼີເດ້ນີ້, ເວົ້າຕາມຄວາມເປັນຈິງແມ່ນບໍ່? ແມ່ອອກສີໄວ. ຄັນເຈົ້າບັນລຸໂສດາບັນແລ້ວ ຕ້ອງໄປຖາມໝູ່ວ່າຂ້ອຍບັນລຸຫຼືຍັງນີ້ ຫ້ວຍ. ເພິ່ນຊິເອີ້ນວ່າປັດຈັດຕັງແບບນັ້ນນະ ແມ່ນບໍ່? ມັກເດີ ພໍ່ພາດອນ ພິຈາລະນາມັກ ຜົນ ນິບພານ ກິເລດທີ່ລະແລ້ວ ແລະກະກິເລດທີ່ຍັງເຫຼືອ. ອັນນີ້ໂສດາບັນ ອັນນີ້ນະ ຄັນໂສດາບັນນີ້ພິຈາລະນາຫ້າຢ່າງນີ້ ພິຈາລະນາວ່າ ໂອ້ ຂ້ອຍໄດ້ບັນລຸໂສດາປັດຕິມັກແລ້ວເນາະ, ໂສດາປັດຕິຜົນຂ້ອຍບັນລຸແລ້ວ, ນິບພານຂ້ອຍກະທຳໃຫ້ແຈ້ງແລ້ວ, ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ອິດສາມັດສະລິຍະ ຂ້ອຍກຳຈັດໝົດແລ້ວ, ມານະທີ່ບໍ່ຖືກຕ້ອງຂ້ອຍກຳຈັດໝົດແລ້ວ. ແລະອີ່ຫຍັງລະຍັງຢູ່? ໂອ້ ຍັງກາມລາຄະ ປະຕິຄະ ຮູບລາຄະ ອະຮູບລາຄະ ມານະ ອຸດທັດຈະ ອະວິດຊາ ຂ້ອຍຍັງລະບໍ່ໄດ້ ຫ້າຢ່າງ. ແມ້ແຕ່ບັນລຸໂສດາບັນເປັນແນວໃດ? ສະກະທາຄາມິມັກກໍເປັນເຊັ່ນນັ້ນເໝືອນກັນ ພິຈາລະນາຫ້າຢ່າງ. ອະນາຄາມິມັກເກີດຂຶ້ນກໍພິຈາລະນາຫ້າຢ່າງນີ້ຄືກັນ. ແຕ່ອະລະຫັນເກີດຂຶ້ນ ພິຈາລະນາແຄ່ສີ່ຢ່າງ. ພິຈາລະນາຫຍັງລະ? ອະລະຫັນຕະມັກຂ້ອຍບັນລຸແລ້ວ, ອະລະຫັນຕະຜົນຂ້ອຍບັນລຸແລ້ວ, ນິບພານຂ້ອຍກະທຳໃຫ້ແຈ້ງແລ້ວ, ກິເລດໂຕໃດແດ່ຂ້ອຍລະແລ້ວ, ກິເລດທີ່ເຫຼືອມັນບໍ່ມີ ກໍເລີຍບໍ່ມີກິດຕ້ອງພິຈາລະນາ. ເມື່ອບໍ່ມີກິດທີ່ຕ້ອງພິຈາລະນາ, ທຳມະດາຫ້າສີ່ຈະເປັນ ຫ້າສີ່ຈະເປັນ ຫ້າສີ່ເປັນ ຫວຍ ຫ້າສີ່ 20 ກໍເວົ້າໄດ້ໄໝ? ເອົາ ສີ່ຫ້າເດ້ ອັນດຽວກັນ. ແລ້ວມັນກໍລົບໜຶ່ງເຫຼືອເທົ່າໃດບາດນີ້? ໂອ້ ສະແດງວ່າພະອະລິຍະເຈົ້າຈະພິຈາລະນາ 19 ຢ່າງນີ້ 19 ອາການເນາະ. ຄັນເຫັນໃນພະໄຕປິດົກວ່າ 19 ອາການ ໂອ້ ແມ່ນແລ້ວ ເພິ່ນເວົ້າເທົ່ານີ້ ເພິ່ນເວົ້າເລື່ອງນີ້. ແຕ່ວ່າພວກນີ້ນະ ແມ່ອອກ ພະອະລະຫັນບາງອົງເນີ້ຍ ບໍ່ພິຈາລະນາກິເລດທີ່ຍັງບໍ່ໄດ້ລະ. ຂໍອະໄພ ພະໂສດາບັນ ສະກະທາຄາມີ ອະນາຄາມີ ບາງອົງກໍບໍ່ພິຈາລະນາສິ່ງທີ່ບໍ່ໄດ້ລະ ພິຈາລະນາສີ່ຢ່າງຄືກັນ ບາງອົງເດີ ບາງອົງຈະບໍ່ພິຈາລະນາກໍໄດ້ ກິເລດທີ່ຍັງລະບໍ່ໄດ້ຫັ້ນນະ. ແຕ່ພະອະລະຫັນນີ້ ເພາະເຫດທີ່ເພິ່ນບໍ່ມີແລ້ວ ກິເລດທີ່ຍັງລະບໍ່ໄດ້ ເພາະເພິ່ນລະໄດ້ເດັດຂາດໝົດແລ້ວ ຂໍ້ທີຫ້າກໍເລີຍບໍ່ມີເນາະ. ນີ້ເອີ້ນວ່າປັດຈະເວກຂະນະຍານເນາະ. ພວກເຮົາເຄີຍໄດ້ຍິນບໍ່? ສີນ ສະມາທິ ປັນຍາ ວິມຸດ ວິມຸດຕິຍານະທັດສະນະ ເຄີຍໄດ້ຍິນບໍ່? ສີນກໍຄືອະທິສີນສິກຂາແມ່ນບໍ່? ສະມາທິກໍມາສະມາທິສິກຂາ ຫຼື ຈິດຕະສິກຂານັ້ນ. ປັນຍາກໍປັນຍາສິກຂາ. ວິມຸດແມ່ນຫຍັງ ວິມຸດອະ? ອ້າວ ວິມຸດກໍ ເມື່ອປັນຍາມັນເປັນມັກ ວິມຸດກໍເປັນຜົນ ແມ່ນບໍ່? ແລະແມ່ນຫຍັງລະ ວິມຸດຕິຍານະທັດສະນະ? ມັນກະໂຕທີ່ໄປພິຈາລະນາສິ່ງທີ່ຕົວເອງຫຼຸດພົ້ນ. ກະນີ້ແຫຼະ ປັດຈະເວກຂະນະຍານນີ້ແຫຼະ ມາພິຈາລະນາໂຕນີ້ແຫຼະ. ຟັງທັນບໍ່? ຟັງທັນບໍ່ ໜິງ? ເໝືອນຈະທັນແມ່ນບໍ່? ຫຼືເໝືອນຈະໄປກັນໃຫຍ່? ເອົາ ມາກັບມາເບິ່ງບາດນີ້. ບາດນີ້ເຮົາຊິເວົ້າເລື່ອງວິປັດສະນາຍານ 10. ຄັນຊັ້ນວິປັດສະນາຍານ 10 ນີ້ນະ ນັບຕັ້ງແຕ່ສຳມະສະນະຍານ, ອຸທະຍະພະຍະຍານ, ພັງຄະຍານ, ພະຍະຍານ, ອາທີນະວະຍານ, ນິບພິທາຍານ, ມຸດຈິຕຸກຳມະຍະຕາຍານ, ປະຕິສັງຂາຍານ, ສັງຂາຣູເປກຂາຍານ, ອະນຸໂລມະຍານ. ຄົບບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນີ້ເອີ້ນວ່າວິປັດສະນາ. ວິປັດສະນາຍານຈຶ່ງມີຢູ່ 10 ເນາະ. ນັບຕັ້ງແຕ່ຫຍັງ? ນັບຕັ້ງແຕ່ສຳມະສະນະຍານມາ. ເລີ່ມຕັ້ງແຕ່ສຳມະສະນະຍານ ສະແດງວ່ານາມຮູບປະລິດເສທະຍານ, ນາມຮູບປັດຈະຍະປະລິຄະຫະຍານ, ອີ່ຫຍັງອີກ? ໂຄຕະລະພູຍານ, ມັກຂະຍານ, ຜົນລະຍານ, ປັດຈະເວກຂະນະຍານ. ທັງຫົກນີ້ບໍ່ເອີ້ນວ່າວິປັດສະນາຍານ ແມ່ນບໍ່? ມືດຕຶບເລີຍ. ຕ້ອງກົດສະວິດໄຟແລ້ວບໍ່ແບບນີ້? ທາງຫຼັງທັນບໍ່? ທາງຫຼັງ ບອກສົມສັກ ທັນຢູ່ເນາະ. ຂອງພາລາດອນ ວິປັດສະນາຍານ 10 ນີ້ຈື່ໄດ້ບໍ່ນີ້? ຮອດອະນຸໂລມ ຕັ້ງແຕ່ຫຍັງຮອດຫຍັງ? ຮອດ ຈັນຊິກາຍໄປບັດນີ້. ເອົາ ລອງເບິ່ງເອົາ. ເອົາ ເວົ້າພ້ອມກັນ. ສຳມະສະນະຍານ, ອຸທະຍັບພະຍະຍານ, ຕ້ອງພັງຄະກ່ອນ. ພັງຄະຍານ, ຂະຍະຍານ, ອາທີນະວະຍານ, ນິບພິທາຍານ, ມຸນຈິຕຸກຳມະຍະຕາຍານ, ປະຕິສັງຂາຍານ, ສັງຂາຣູເປກຂາຍານ, ອະນຸໂລມະຍານ ຫຼື ອະນຸໂລມິກະຍານບໍ່ ຫຼື ອີກເອີ້ນວ່າສັດຈານຸໂລມິກະຍານກໍໄດ້. ໄດ້ແທ້ວະນີ້ນະ. ກຸ້ມຮອດມື້ອື່ນບໍ່? ແມ່ນແທ້ບໍ່? ອາຈານຖາມດູ ມື້ເຊົ້ານີ້ອາຈານສອນຫຍັງ? ແໝ ປານນັ້ນຂີ້ຄຸຍວ່າຈື່ແລ້ວຈື່ເລີຍເພິ່ນວ່າ. ດີ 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 ດີ. ມາຕໍ່ເນາະ ຕໍ່ບໍ່? ໄປຕໍ່ແລ້ວເດ້ນີ້ ຈົບແລ້ວເດ້ນີ້. ອອກແອ ຈົບແລ້ວເດ້ ຍານ 16. ເອົາ ລອງເວົ້າຍານທັງ 16 ລອງດູ. ນາມຮູບປະລິດເສທະຍານ, ນາມຮູບປັດຈະຍະປະລິຄະຫະຍານ, ສຳມະສະນະຍານ, ອຸທະຍັບພະຍະຍານ, ພັງຄະຍານ, ຂະຍະຍານ, ອາທີນະວະຍານ, ນິບພິທາຍານ, ມຸນຈິຕຸກຳມະຍະຕາຍານ, ປະຕິສັງຂາຍານ, ສັງຂາຣູເປກຂາຍານ, ອະນຸໂລມະຍານ, ໂຄຕະລະພູຍານ, ມັກຂະຍານ, ຜົນລະຍານ, ປັດຈະເວກຂະນະຍານ. ຈື່ໄດ້ແຕ່ຍານກັບຍານຫັ້ນແຫຼະພວກເຮົາ. ອີ່ຫຍັງເກາະ? ອ້າວ ກໍເອີ້ນວ່າຍານ ເອີ້ນວ່າຍານນັ້ນແຫຼະ ປັນຍານັ້ນແຫຼະ ແຕ່ບໍ່ໄດ້ເອີ້ນວ່າວິປັດສະນາຍານ. ມັນຈະເປັນມັກຂະຍານແດ່ ເປັນຜົນລະຍານແດ່ ຈັ່ງຊີ້ເນາະ. ພໍເຂົ້າໃຈບໍ່? ພໍເຂົ້າໃຈ ພໍເຂົ້າໃຈ. ອະທິບາຍບາດນີ້ ວິສຸດທິເຈັດ ຈື່ກ່ອນອີກແຫຼະ ວິສຸດທິເຈັດນີ້ ເອົາພ້ອມກັນ. ສີລະວິສຸດທິ, ຈິດຕະວິສຸດທິ, ທິດຖິວິສຸດທິ, ກັງຂາວິຕະລະນະວິສຸດທິ, ມັກຂາມັກຂະຍານະທັດສະນະວິສຸດທິ, ປະຕິປະທານະຍານະທັດສະນະວິສຸດທິ ແລະ ຍານະທັດສະນະວິສຸດທິ. ມາສົງເຄາະບາດນີ້ ແມ່ໝອນ ສົງເຄາະວິປັດສະນາ. ເກີດຕາມຮູ້ຊື່ໆ. ປັດຈະເວກຂະນະຍານກໍເກີດຂຶ້ນມາພິຈາລະນາຊື່ໆ ເຫັນບໍ່? ເປັນຕະທັງຄະປະຫານ. ຄຳວ່າເປັນຕະທັງຄະປະຫານເປັນຈັ່ງໃດ? ຮະ? ເພາະວ່າລະໄດ້ຊົ່ວຄາວແລ້ວກິເລດກັບມາເກີດອີກ, ລະໄດ້ຊົ່ວຄາວແລ້ວກິເລດກັບມາເກີດອີກ. ແມ່ນຫຍັງລະໄດ້ເດັດຂາດ? ມີແຕ່ມັກຄະຍານຢ່າງດຽວ. ຜົນລະຍານກໍຍັງບໍ່ໄດ້ອັນນັ້ນ. ສ່ວນໂຄຕະລະພູຍານບໍ່ມີກິດກ່ຽວກັບການລະກິເລດ, ເພາະບໍ່ມີການລະເປັນຕະທັງຄະປະຫານ, ເພາະບໍ່ໄດ້ມີໄຕລັກເປັນອາລົມ. ທັງຈະເປັນ ຂໍອະໄພ ທັງຈະລະເປັນສະມຸດເສດະປະຫານ ຫຼື ປະຕິປັດສາທິປະຫານກໍບໍ່ໄດ້. ເພາະແມ້ມີນິບພານເປັນອາລົມກໍເປັນໂລກິຍະຍານ, ເປັນໄປກັບດ້ວຍໂລກິຍະຈິດຕຸບາດ. ເປັນມະຫາກຸສົນຍານສຳປະຍຸດແມ່ນບໍ່? ມີນິບພານເປັນອາລົມໄດ້ກໍຈິງ, ແຕ່ບໍ່ໄດ້ເຮັດໜ້າທີ່ລະກິເລດ, ເພາະຕົວເອງເປັນໂລກິຍະ. ມັກຄະຍານນັ້ນແຫຼະຍ່ອມລະກິເລດເປັນສະມຸດເສດ, ໂສດາປັດຕິມັກເກີດຂຶ້ນ. ແມ່ນຫຍັງຫາຍ? ສັກກາຍະທິດຖິ, ວິຈິກິດສາ, ສີລະພັດຕະປະລາມາດ ແລະ ຍັງອີກຫຍັງ? ອະອິດສາມັດສະລິຍະ, ມານະທີ່ບໍ່ຖືກຕ້ອງລະໄດ້ແລ້ວເນາະ. ຜົນລະຍານຍ່ອມລະກິເລດເປັນປະຕິປັດສາທິປະຫານ ຄືລະງັບ. ບໍ່ໄດ້ລະກິເລດໂດຍຕົງ, ແຕ່ວ່າລະງັບກິເລດບໍ່ໃຫ້ເກີດຂຶ້ນຕອນນັ້ນນະ. ເພາະຜົນໄປຮູ້ຫຍັງ? ຮູ້ນິບພານ. ໃນຊ່ວງເວລາທີ່ຮູ້ນິບພານຢູ່ນັ້ນ ບໍ່ມີກິເລດຫຍັງເກີດຂຶ້ນເລີຍ. ຟັງທັນບໍ່? ແມ່ອອກແພວ ຟັງທັນບໍ່? ຟັງທັນ ແຕ່ວ່າເຂົ້າໃຈຫຼືບໍ່ອີກເລື່ອງໜຶ່ງແມ່ນບໍ່? ເປັນຕາເຂົ້າໃຈຍາກເຕີບແບບນີ້ເນາະ. ເປັນຕາເຂົ້າໃຈຍາກເຕີບບໍ່? ບໍ່ຄືອັນຟັງເພງເນາະ, ເບິ່ງໜັງຟັງເພງນີ້ ປ້າ ຈື່ ອາດຕະມາຟັງແຕ່ 20 ປີກ່ອນຍັງຈື່ໄດ້ຢູ່ ອາດຕະມາ. ເປັນສິນລະປິນລ້ຽງໝູເດີ ແມ່ນບໍ່? ຕອນອາດຕະມາເປັນໄວລຸ້ນຫັ້ນນະ ຈື່ໄດ້ຮອດຊຸມື້ນີ້. ບົວລອຍແລ່ນໃສ່ກັນລະ ຄັນບົວລອຍຂຶ້ນມາ ສະໄໝເປັນໄວລຸ້ນ ຟາງເສັ້ນສຸດທ້າຍມາກໍ ໂອ້ຍ ຢາກໄປຂ້າຜູ້ນັ້ນຖິ້ມເດ້ ເພິ່ນ ພົງສິດຄຳພີມັນເວົ້າມາ. ອັນແນວບໍ່ເປັນຕາເທດມັນຈື່ງ່າຍໆ ແມ່ນບໍ່ ພໍ່ແມ່ອອກວ່າ? ຄຳດ່າຜົວນີ້ຈື່ໝົດແມ່ນບໍ່? ດ່າແບບໃດກໍໄດ້ໝົດເນາະ ແມ່ອອກແນ່ງເນາະ. ບາດຄຳຍ້ອງຜົວນີ້ບໍ່ຄ່ອຍຈື່ ຈື່ບໍ່ຄ່ອຍເປັນ. ແນວດີມັນບໍ່ຄ່ອຍຈື່. ຍ້ອນຫຍັງ? ເຮົາບໍ່ມີສັນທະ. ເພິ່ນເລີຍເວົ້າອິດທິບາດສີ່ເອົາໄວ້ ຈື່ໄດ້ບໍ່? ສັນທະ ວິລິຍະ ຈິດຕະ ວິມັງສາ. ສັນທະແມ່ນຫຍັງ? ສັນທະນີ້ ຄວາມພໍໃຈ. ວິລິຍະ ຄວາມພຽນ. ຈິດຕະ ຄືການໃສ່ໃຈ ຈິດຝັກໃຝ່. ວິມັງສາ ຄືວິປັນ ປັນຍາ. ວິມັງສາ ປັນຍາພິຈາລະນາ. ຄັນສັນທະມາ ອັນອື່ນມາໝົດແມ່ອອກ. ຄັນພໍໃຈສະຢ່າງ ຄວາມພຽນນີ້ມາແນ່ນອນ, ຈິດຝັກໃຝ່ ປັນຍາຈະມາເລີຍ. ດຽວນີ້ສັນທະພວກເຮົາບໍ່ມີ. ພວກເຮົາບໍ່ມີຄວາມພໍໃຈຢ່າງແຮງກ້າໃນການຈະຖືເອົາຫັ້ນນະ. ມັນກໍເລີຍເປັນອັນວ່າບໍ່ຄ່ອຍຈື່. ບາດຟັງເພງເນາະ, ອາດຕະມາມື້ນັ້ນນັ່ງລົດໄປໃສວະ, ເຂົາກໍເປີດເພງໄປນຳ. ອີ່ຫຍັງເກາະ ບໍ່ມີຫຍັງມາພັງທະລາຍ ເພິ່ນວ່າ. ຟັງເທື່ອດຽວມັນຈື່ ແມ່ອອກສີໄວເບິ່ງດູພຸ້ນນະ. ໂອ້ ມັນຄືເປັນອັນນີ້ຫື? ເນາະ, ຊ່ວງສົງການກໍບໍ່ງ່າຍແມ່ນບໍ່? ອີ່ຫຍັງເກາະ ອັນແມ່ ວ່າຊິເວົ້າຂຶ້ນມາມື້ກີ້ນີ້ ຊ່ວງສົງການປີກາຍປີກ່ອນນີ້ນະ ເຂົາກໍມັກເປີດແທ້ໆເດ້ ເວລາຄູບາອາຈານໄປບິນທະບາດກໍໄດ້ເນາະ. ສວຍຂະຫยี້ໃຈ ເພິ່ນວ່າ. ເອ ອັນນະໂມຕັດສະພະຄະວະໂຕນີ້ຢາກລືມເນາະ ແມ່ນບໍ່? ອະເສວະນາຈະພາລານັງນີ້ມັນຢາກລືມ. ມັນເປັນທຳມະດາທີ່ພວກເຮົາເສບແບບນີ້ມາດົນເນາະ. ເຮົາເສບແຕ່ທີ່ອັນເດຍລະສານຄາຖາມາດົນ. ມັນພໍໃຈໃນເດຍລະສານຄາຖານີ້ດົນນະ. ຟັງແປັບດຽວຈື່ ຟັງແປັບດຽວຈື່ ພໍໃຈ. ຕອນເປັນ ແມ່ນ ເຮົາມັກຫັ້ນນະ ມັນລຸດແຮງ. ຕອນເປັນໄວລຸ້ນເນາະ ອັນເພງໃດມັນອອກມານະ ດີດກີຕາ ແລ້ວກໍຮ້ອງເພງໄດ້ໝົດຄືນ ບໍ່ຊ້ຳກັນເພງຫັ້ນນະ. ມັນເປັນໄປໄດ້ແນວໃດ? ຈັກລູກທຸ່ງ ຈັກລູກກຸງ ຈັກ ໝໍລຳ ຈັກສະຕົງສະຕິງ ຈັກເພື່ອຊີວິດ ມັນມາໝົດເລີຍ. ແຕ່ກ່ອນເຂົາມີໜັງສືເຫຼັ້ມສ່ຳນີ້ເນາະ ພວກເພງເພື່ອຊີວົງ ເພື່ອຊີວິດ ອີ່ຫຍັງສະຕິງເນາະ ເຂົາຊື້ໜັງສືມາລະດີດກີຕາ ແລ້ວກໍເລີ່ມມີ DVD. ອ້າຍ ມັນລະບໍ່ຈື່ຂະໜາດນັ້ນ ເຮົາເສບດົນແຮງ. ທຳມະຫາກໍມາຮຽນທຳມະປີໜຶ່ງ 2 ປີ 3 ປີ ໂອ້ຍ ບໍ່ຄ່ອຍຈື່. ຕ້ອງຢ້ຳແລ້ວຢ້ຳອີກ ຢ້ຳແລ້ວຢ້ຳອີກ. ອັນໄປເທດແຕ່ລະເທື່ອນະ ພະສູດບາງສູດນີ້ ອ່ານເປັນ 10 ຮອບ ແມ່ອອກນົກ ກໍຍັງໄດ້ສ່ຳຫັ້ນ. ອ່ານເປັນ 10 ຮອບໃດ໋ ຈະໄປເທດເທື່ອໃໝ່ຕ້ອງໄດ້ອ່ານອີກແລ້ວ ຕ້ອງໄດ້ອ່ານອີກແລ້ວ. ບໍ່ງ່າຍເດ້. ອັນທີ່ເຮົາມານັ່ງຮຽນມື້ນີ້ມື້ດຽວຈະເຂົ້າໃຈແຈ່ມແຈ້ງ ແມ່ອອກແພ້ວເອີຍ. ບໍ່ຄືອັນນວດເດ້ ອາຈານ ຢູ່ບ່ອນນີ້ມີເສັ້ນນີ້ ເພິ່ນວ່າ ຢູ່ນັ້ນມີເສັ້ນນັ້ນ ຕ້ອງເຄຍແບບນີ້ ຕ້ອງເຮັດແບບນີ້ ຮູ້ໝົດອັນນັ້ນ. ເປັນຫຍັງລະ? ວິຊາສະເພາະຕົວເອງມັກ ຕົວເອງພໍໃຈ ແລ້ວພໍໃຈແລ້ວມັນໄດ້ລາຍລະອຽດ ມັນເຮັດແຕ່ແນວນັ້ນ. ຄັນແມ່ອອກແພ້ວນີ້ຟັງອະພິທຳຊຸມື້ ຊຸມື້ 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 ຟັງຢູ່ຫັ້ນແຫຼະ ເກັ່ງ ແມ່ອອກແພ້ວກໍຈະເກັ່ງ. ໄປຕໍ່ບໍ່? ຕໍ່ເນາະ. ມາເບິ່ງຕໍ່ໜ້ອຍໜຶ່ງ ວິໂມກ ບາດນີ້ວິໂມກຄືຫຍັງ? ອະນຸປັດສະນາທີ່ເຖິງຄວາມນັບວ່າເປັນວິໂມກຂະມຸກນີ້. ເອົາວິໂມກກັບວິໂມກຂະມຸກເດີ ເອົາວິໂມກກ່ອນເນາະ ຕົວນີ້ກ່ອນເນາະ. ອະລິຍະມັກຊື່ວ່າວິໂມກ ໂດຍຄວາມໝາຍວ່າເປັນເຫດຫຼຸດພົ້ນ. ວິໂມກຂະແປວ່າຫຼຸດພົ້ນແມ່ນບໍ່? ພະອະລິຍະມັກນັ້ນແຫຼະຊື່ວ່າສຸນຍະຕະ ເພາະວ່າງເປົ່າຈາກກິເລດທັງຫຼາຍ ມີລາຄະເປັນຕົ້ນ. ກ່ຽວກັບວ່າກິເລດເຫຼົ່ານີ້ບໍ່ອາດສຳປະຍຸດ ຫຼື ຖືເອົາເປັນອາລົມໄດ້. ມັກມີຫຍັງແດ່? ສຳມາທິດຖິເປັນຕົ້ນແມ່ນບໍ່? ສຳມາທິດຖິເປັນຕົ້ນ. ໃນຂະນະມັກເກີດຂຶ້ນນີ້ ຕັນຫາສາມາດມາເກີດຮ່ວມໄດ້ບໍ່? ມານະທິດຖິມາເກີດຮ່ວມໄດ້ບໍ່? ໂທສະໂມຫະເກີດຮ່ວມໄດ້ບໍ່? ເພິ່ນໄດ້ບອກມັນຊື່ວ່າສຸນຍະຕະ ເພາະວ່າງເປົ່າຈາກພວກນີ້ ວ່າງເປົ່າຈາກການທີ່ກິເລດຈະເກີດຮ່ວມ ຫຼື ກິເລດຈະຖືເອົາເປັນອາລົມໄດ້. ກິເລດບໍ່ອາດຖືເອົາມັກເປັນຕົ້ນເຫຼົ່ານີ້ນີ້ເປັນອາລົມໄດ້ ຈຶ່ງເອີ້ນວ່າສຸນຍະຕະ. ຊື່ວ່າອະນິມິດຕະ ເພາະບໍ່ມີນິມິດ ຄືອາການອັນເປັນເຫດໃຫ້ເກີດກິເລດ. ກິເລດນີ້ມັກຫຍັງ? ແມ່ໝອນ ກິເລດນີ້ມັກຫຍັງ? ຕັນຫາມັກສິ່ງທີ່ດີງາມ, ໂທສະປະທຸດສະຮ້າຍອາລົມ ແມ່ນບໍ່? ມັນບໍ່ມີນິມິດເຫຼົ່ານີ້ ມັນບໍ່ມີຕົວຕົນ ບໍ່ມີບຸກຄົນ ບໍ່ມີເຮົາເຂົາ. ເມື່ອບໍ່ມີຕົວຕົນ ບຸກຄົນ ເຮົາເຂົານີ້ ໄອ້ກິເລດມັນບໍ່ສາມາດຖືເອົາເປັນອາລົມໄດ້ ບໍ່ມີເຄື່ອງໝາຍຂອງກິເລດຈະເກີດຂຶ້ນໄດ້. ກິເລດເວລາຍຶດ ຍຶດຫຍັງ? ຍຶດເຮົາ, ຂອງເຮົາ, ເຈົ້າ, ຂອງເຈົ້າ, ຄົນນີ້, ຄົນນັ້ນ ແມ່ນບໍ່? ແມ່ນບໍ່? ມັນເປັນແບບນັ້ນແມ່ນບໍ່? ບໍ່ມັກກໍບໍ່ມັກຜູ້ອື່ນ, ຮັກກໍຮັກຕົນເອງຢູ່ນີ້ແຫຼະແມ່ນບໍ່? ກ່ຽວຂ້ອງກັບຕົນ, ກ່ຽວຂ້ອງກັບຜູ້ອື່ນ, ມັນຕ້ອງມີຕົວຕົນບຸກຄົນຂຶ້ນມາ. ແຕ່ວ່າມັກຄະຍານນີ້ມັນໄປເຫັນຫຍັງລະ? ເຫັນບໍ່ມີຕົວຕົນບຸກຄົນເຮົາເຂົາ, ວິປັດສະນາມັນບອກມາແນວນັ້ນແລ້ວ. ແລ້ວມັກເກີດຂຶ້ນປຶບ ມັນຮູ້ນິບພານພຸ້ນ. ນິບພານນີ້ມັນສູນເດ້. ເມື່ອສູນແລ້ວມັນກໍບໍ່ມີເຄື່ອງໝາຍໃນການຈະຖືເອົາເປັນອາລົມຂອງກິເລດເນາະ. ຊື່ວ່າອະປະນິຫິຕະ ເພາະບໍ່ມີປະນິທິ ກິເລດທີ່ຕັ້ງລົງມີລາຄະເປັນຕົ້ນ. ເພາະເຫດນັ້ນຈຶ່ງຊື່ວ່າສຸນຍະຕະວິໂມກ, ອະນິມິດຕະວິໂມກ ແລະ ອະປະນິຫິຕະວິໂມກ. ອະປະນິຫິຕະແປວ່າບໍ່ຕັ້ງລົງ, ກິເລດບໍ່ສາມາດຕັ້ງລົງ, ບໍ່ເປັນທີ່ຕັ້ງລົງຂອງກິເລດໄດ້. ມັກເລີຍໄດ້ຊື່ວ່າສຸນຍະຕະວິໂມກແດ່, ອະນິມິດຕະວິໂມກແດ່, ອະປະນິຫິຕະວິໂມກແດ່. ຜູ້ໃດເຄີຍສວດອັນນັ້ນ ສາສະໄນ ເຄີຍສວດບໍ່? ທຸກຂາປະຕິປະທັງ ທັນທາປິນຍັງ ສຸນຍະຕັງ. ບາງເທື່ອກະອີ່ຫຍັງ? ອະປະນິຫິຕັງ ເຫັນບໍ່? ເພາະນີ້ແຫຼະ ເພິ່ນເອົາຕົວນີ້ໄປສວດ, ແຕ່ວ່າພວກເຮົາບໍ່ເຂົ້າໃຈດອກ ເພາະມັນເປັນພາສາບາລີ. ເຮົາກໍເລີຍມ່ວນແທ້, ໂດຍສະເພາະທ່ອນວ່າ ສັນທາທິປັດເຕຍັງ ແມ່ໝອນນີ້ຈື່ໄດ້ເລີຍແມ່ນບໍ່ແມ່ໝອນ? ແຕ່ບໍ່ເຂົ້າໃຈອີ່ຫຍັງ ກໍແມ່ນຫຍັງວະນີ້, ຮູ້ແຕ່ວ່າມັນມ່ວນ. ນີ້ ຄັນມັນເປັນຈັງຫວະແລ້ວມັນຈຸໄດ້ເນາະ ເຮົາພໍໃຈ. ພຸ້ນນະ ອັນນັ້ນຈື່ໄດ້ຮອດໜ້າ ອັນນັ້ນ. ຢ່າຟ້າວ ເອົາໂຕນີ້ກ່ອນ ໃຫ້ມັນລອດກ່ອນນີ້ ໄປແປໂຕໃໝ່ໂຕເກົ່າລືມເດ້. ສຸນຍະຕະແປວ່າຫຍັງ? ຫຼຸດພົ້ນເພາະຄວາມເປັນຂອງສູນເນາະ. ອະນິມິດຕະ ຫຼຸດພົ້ນເພາະຄວາມບໍ່ມີນິມິດເຄື່ອງໝາຍຂອງກິເລດ. ອັບປະນິຫິຕະ ຫຼຸດພົ້ນເພາະບໍ່ເປັນສະຖານທີ່ຕັ້ງລົງຂອງກິເລດ. ເພິ່ນເອີ້ນອະລິຍະມັກເດີ້. ອະລິຍະມັກນີ້ຊື່ວ່າສຸນຍະຕະແດ່ ຊື່ວ່າອະນິມິດຕະແດ່ ຊື່ວ່າອັບປະນິຫິຕະແດ່ເນາະ. ຊ່ອງທາງແຫ່ງວິໂມກ ບາດນີ້ ເພິ່ນເລີຍບອກວ່າ ອະນຸປັດສະນາທີ່ເຖິງຄວາມນັບວ່າເປັນວິໂມກຂະມຸກ ໝາຍເອົາ ຂໍອະໄພ ວຸດຖານະຄາມິນີວິປັດສະນາ ວິປັດສະນາທີ່ກຳລັງດຳເນີນໄປເຖິງວຸດຖານະ ຄືພະອະລິຍະມັກເທົ່ານັ້ນ ໄດ້ແກ່ສັງຂາລຸເປກຂາຍານ ເຖິງຍອດຈົນໄປເຖິງອະນຸໂລມະຍານ ສັງຂາລຸເປກຂາຍານ ຫຍັງອີກ? ອະນຸໂລມະຍານ ນີ້ລະເອີ້ນວ່າວິໂມກຂະມຸກ ເພິ່ນວ່າ. ຊ່ອງທາງແຫ່ງຄວາມຫຼຸດພົ້ນ ອະລິຍະມັກນັ້ນຊື່ວ່າວິໂມກຂະມຸກ ຄືຍານທີ່ມີກຳລັງທີ່ເຮັດຂຶ້ນແລ້ວກໍເປັນໄປສືບຕໍ່ຈົນສຳເລັດອະລິຍະມັກ ໄດ້ແກ່ອະນຸປັດສະນາສາມນັ້ນເອງ. ເອີ້ນອະນຸປັດສະນາສາມນັ້ນມີຫຍັງແດ່? ອະນິດຈານຸປັດສະນາ, ທຸກຂານຸປັດສະນາ, ອະນັດຕານຸປັດສະນາ. ມີສຸນຍະຕານຸປັດສະນາເປັນຕົ້ນ. ອະນັດຕານຸປັດສະນານັ້ນເອງ ເພາະຕາມເລັງເຫັນແຕ່ຄວາມວ່າງເປົ່າຈາກອັດຕາ ຈຶ່ງຊື່ວ່າສຸນຍະຕານຸປັດສະນາ. ແມ່ອອກໝອນ ສົມມຸດແມ່ອອກໝອນຈະເລີນວິປັດສະນາໄປເນາະ ເຫັນແຕ່ອະນັດຕາ ແມ່ໝອນນີ້ ເຫັນອະນັດຕາ. ໂອ້ ບໍ່ແມ່ນຕົວຕົນຈັກຢ່າງເລີຍ ແມ່ໝອນພິຈາລະນາເຫັນແບບນີ້ ແລ້ວໆເລົ່າໆ ແລ້ວໆເລົ່າໆ ຈົນອະນຸໂລມະຍານເກີດຂຶ້ນ. ແມ່ໝອນບັນລຸມັກ ມັກຂອງແມ່ໝອນເລີຍຊື່ວ່າສຸນຍະຕາ. ເພາະບໍ່ແມ່ນຕົວຕົນ ມີຢູ່ອາການສາມ ເຮົາເວົ້າແລ້ວ. ອາການສາມແນວໃດ ແມ່ອອກນົກ ອະນັດຕານີ້? ໜຶ່ງ ວ່າງເປົ່າ. ວ່າງເປົ່າຈາກຫຍັງ? ຈາກຄວາມຍຶດຖືວ່າຂ້ອຍ ວ່າຂອງຂ້ອຍ ມັນເປັນພຽງທຳມະຊາດ ເກີດແລະດັບ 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 ເກີດແລະດັບຂອງມັນຢູ່ໄປ ຖືກບໍ່? ເພິ່ນເລີຍວ່າວ່າງເປົ່າຈາກຄວາມໝາຍທີ່ຈະຖືເອົາເປັນໂຕ ເປັນຕົນ ເປັນບຸກຄົນ ເປັນເຮົາ ເປັນເຂົາ ເປັນສັດ ເປັນສິ່ງ ບໍ່ມີ ເປັນພຽງທຳມະຊາດ ເອີ້ນວ່າສຸນຍະຕາ. ອີກຫຍັງອີກ? ອະສາມິກາ ບໍ່ມີເຈົ້າຂອງ. ຈະເປັນເຈົ້າຂອງມັນໄດ້ຈັ່ງໃດ ເມື່ອມັນເກີດແລ້ວກະດັບ ເກີດແລ້ວກະດັບ ແມ່ນບໍ່? ບໍ່ມີໃຜໄປເປັນເຈົ້າຂອງມັນ ຖືກບໍ່? ແລະ ອະນິດສະລາ ບໍ່ມີຄວາມເປັນໃຫຍ່. ເຮົາບໍ່ສາມາດບັງຄັບບັນຊາມັນໄດ້ວ່າ ຢ່າເກີດ ຢ່າດັບ ບັງຄັບໄດ້ບໍ່? ບໍ່. ມີປັດໄຈມັນເກີດ ໝົດປັດໄຈມັນດັບເນາະ. ສະນັ້ນເນາະ ຜູ້ໃດເຫັນອະນັດຕາເນືອງໆ ແມ່ໝອນພິຈາລະນາເຫັນແຕ່ ມັນບໍ່ແມ່ນຕົວຕົນ ມັນບໍ່ແມ່ນຕົວຕົນ ເຮົາບັງຄັບບັນຊາບໍ່ໄດ້ ອັນໃດກໍບັງຄັບບັນຊາບໍ່ໄດ້ ເຫັນໄຕລັກຢູ່ ແຕ່ວ່າເຫັນອະນັດຕາໂດຍພິເສດ ເພັ່ງອະນັດຕາໂດຍພິເສດເລີຍ ແມ່ໝອນ ແລ້ວບັນລຸມັກ ແມ່ໝອນຈະຊື່ວ່າ ຜູ້ມີທາງມາຄືສຸນຍະຕານຸປັດສະນາ ເອີ້ນວ່າສຸນຍະຕານຸປັດສະນາ ຫຼື ສຸນຍະຕະວິໂມກກໍໄດ້ເນາະ. ອະນິດຈານຸປັດສະນານັ້ນເອງ ເພາະຕາມເລັງເຫັນແຕ່ຄວາມປາສະຈາກໄປແຫ່ງຂັນອັນເປັນນິມິດ ຄືເຫດເກີດຂຶ້ນແຫ່ງກິເລດ ເພາະສະນັ້ນຈຶ່ງຊື່ວ່າອະນິມິດຕາ. ແມ່ໝອນສົມມຸດວ່າພິຈາລະນາເຫັນແຕ່ຄວາມບໍ່ທ່ຽງ ບາດນີ້ ອີ່ຫຍັງກໍບໍ່ທ່ຽງໝົດ ແມ່ໝອນເຫັນເນາະ ຮ່າງກາຍກໍຕາມ ຈິດໃຈກໍຕາມ ຄວາມດີກໍຕາມ ຄວາມຊົ່ວກໍຕາມ ບໍ່ວ່າຈະເປັນສິ່ງອື່ນ ຫຼື ເຂົ້າມາໃນຕົນກໍຕາມ ເຫັນແຕ່ວ່າບໍ່ທ່ຽງ ບໍ່ທ່ຽງ ບໍ່ມີອີ່ຫຍັງທ່ຽງຈັກຢ່າງ ເຫັນແຕ່ບໍ່ທ່ຽງ ເຫັນແລ້ວໆເລົ່າໆ ແລ້ວໆເລົ່າໆ ຈັ່ງນີ້ແມ່ໝອນ. ແບບນີ້ແຫຼະເອີ້ນວ່າ ຈົນບັນລຸມັກ ມັກຂອງແມ່ໝອນກໍເລີຍຊື່ວ່າ ອະນິມິດຕານຸປັດສະນາ. ເພາະເມື່ອມັນບໍ່ທ່ຽງ ມັນກໍບໍ່ສາມາດໄປຖືເອົາໂດຍຄວາມພໍໃຈໄດ້. ອ້າວ ສົມມຸດອັນແມ່ໝອນໄປພິຈາລະນາເຫັນພໍ່ເສີຍວ່າ ໂອ້ຍ ໄປມີກິກແລ້ວຕອນນີ້ ຢ່າເທາະ ລາວບໍ່ໄດ້ແຄອີ່ຫຍັງເຮົາແລ້ວ ສົມມຸດຊະແມ່ໝອນ ບໍ່ທ່ຽງເນາະ ເຄີຍຄິດແບບນີ້ ເຄີຍເວົ້າກັນແບບນີ້ ເຄີຍເຮັດແບບນີ້ ເປັນໄປແນວອື່ນແລ້ວເນາະ ມັນຈະໄປຍິນດີບໍ່ບາດນີ້? ລາຄະຕັນຫາມັນກະຫົດໂຕ ມັນກະເກີດຂຶ້ນບໍ່ໄດ້ ມັນກະບໍ່ໄປຍຶດ ປະມານແບບນີ້ນະ ປະມານຊື່ໆໃດ. ຄວາມຈິງແລ້ວສະພາບທຳນີ້ ມັນບໍ່ມີຕົວຕົນບຸກຄົນເຮົາເຂົາ ຄືອາຈານເວົ້ານັ້ນແຫຼະ ມັນເປັນພຽງຂັນຫ້າແມ່ນບໍ່? ເກີດຂຶ້ນແລ້ວດັບ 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 ມັນກໍບໍ່ທ່ຽງ ເພາະມີຄວາມເສື່ອມໄປສິ້ນໄປ ມີຄວາມເສື່ອມໄປສິ້ນໄປ ເຫັນແນວນີ້ຢູ່ເລື້ອຍໆນະ ແລ້ວບັນລຸເປັນພະອະລິຍະເຈົ້າ ກໍເລີຍຊື່ວ່າ ອະນິມິດຕານຸປັດສະນາ ທຸກຂານຸປັດສະນານັ້ນເອງ. ເພາະຕາມເລັງເຫັນແຕ່ຄວາມບີບຄັ້ນ ອັນບໍ່ເປັນທີ່ຕັ້ງລົງແຫ່ງປະນິທິ ມີລາຄະປະນິທິເປັນຕົ້ນ. ເພາະເຫດນັ້ນຈຶ່ງຊື່ວ່າ ອະປະນິຫິຕານຸປັດສະນາ. ແມ່ໝອນພິຈາລະນາເຫັນອີ່ຫຍັງກະທຸກເບິດ, ອັນໃດກະທຸກ. ຮູບ ເວທະນາ ສັນຍາ ສັງຂານ ວິນຍານ ມີແຕ່ທຸກກັບທຸກເລີຍ. ຍ້ອນຫຍັງລະ? ມັນມີແຕ່ຄວາມດັບ, ເກີດແລ້ວດັບ ເກີດແລ້ວດັບ ເກີດແລ້ວດັບ, ມັນມີແຕ່ທຸກ ນຳແຕ່ໄພມາໃຫ້. ແລ້ວບັນລຸມັກ, ມັກຂອງແມ່ໝອນກໍເລີຍເອີ້ນວ່າ ອະປະນິຫິຕານຸປັດສະນາ. ຈື່ເນາະ, ອະນັດຕາຄູ່ກັບສູນຍະ, ທຸກຂາຄູ່ກັບອະນິມິດຕະ, ຂໍອະໄພ, ອະນິດຈາຄູ່ກັບອະນິມິດຕະ, ສ່ວນທຸກຂະຄູ່ກັບອະປະນິຫິຕະ. ອະປະນິຫິຕະ ແລ້ວແຕ່ວ່າບຸກຄົນໃດຈະຈະເລີນວິປັດສະນາເອົາຂໍ້ໃດເປັນພິເສດ. ແມ່ນ ບັນລຸຫຍັງ ພິຈາລະນາຫຍັງເປັນພິເສດ. ເຖິງຈະເຫັນໄຕລັກກໍຈິງ ແຕ່ວ່າມັນຈະມີຄວາມພິເສດ. ຜ່ານບໍ່? ໄລ່ບອຍ ເປັນຈັ່ງໃດລະ? ເລື້ອຍໆ. ແມວຈິນດາລາ ມີຄວາມຮູ້ສຶກແນວໃດ? ບໍ່ຄືຕອນໄປ ໄມອອນສີ ບໍ່ຄືຕອນໄປຟັງພະເວດສັນດອນເດ້ເນາະ. ຟັງພະເວດສັນດອນ ໂອ້ ຂ້ອຍ ຕອນນັ້ນພະເວດທຳໃຫ້ນາງມັດທີເປັນທານ ແຜ່ນດິນໄຫວຫວັ່ນພຸ້ນໃດ ເພິ່ນເວົ້າເນາະ. ຕອນໃຫ້ກັນຫາສາລີແລ້ວ ພາມສຸຍສົກຕີສາກັນຫາສາລີໄປນີ້ ໂອ້ ລຸກຈັບທະນູແລ່ນໄປໃສ່ພຸ້ນນະ. ອັນນີ້ບໍ່ມີ ມີແຕ່ສະພາວະລ້ວນໆ. ເມື່ອມີແຕ່ສະພາວະລ້ວນໆນີ້ ໂອ້ຍ ມັນຈືດເນາະ. ຄົນກໍເລີຍບໍ່ຢາກຮຽນອະພິທຳ. ອະພິທຳກໍເລີຍຕ້ອງເສື່ອມໄປກ່ອນໝູ່ເປັນທຳມະດາແມ່ນ. ຄິດເບິ່ງວ່າອາດຕະມາມາຢູ່ລາວນີ້ 11 ປີລະ ນັບຕັ້ງແຕ່ໄປຮຽນມານີ້ນະ. ບໍ່ມີຄົນທີ່ຈະຍິນດີໃນການຮຽນອະພິທຳ. ເບິ່ງດູນີ້ ພວກແມ່ອອກນີ້ປີທີ 11 ໄດ໋ນີ້ ພວກແມ່ອອກຈັ່ງຍິນດີນີ້ນະ. ອາດຕະມາເວົ້າມາຕັ້ງແຕ່ປີແລກທີ່ອາດຕະມາຮຽນມາພຸ້ນນະ. ໄປສອນປີແລກສອນຈັກອົງ? ສາມອົງ. ຈົບຈັກອົງ? ຈົບສອງ. ຄູບາແກ່ນນິດສະຍະນະ ເຫັນບໍ່? ກັບສຽງກອບຊິກໄປແລ້ວ. ແມ່ຕູ້ວາດໄປນັ່ງຟັງສອງສາມເຫຼັ້ມ ແມ່ຕູ້ວາດ. ງວດທີສອງ ຮຽນ 10 ຈົບສາມ. ຈົບສາມໄດ້ຮຽນ 10 ອະ. ຮຽນ 10 ອົງ ຈົບສາມ. ຄູບາຈິດ ອັນຢູ່ອັນນາດີ ທອງຊັບ ຄູບາກະຕັອກ ຜູ້ໜຶ່ງ. ງວດທີສາມ ຈົບປະມານສາມນີ້ແຫຼະ ສີ່ນີ້ແຫຼະ ຄູບາແສງ ຄູບານົນ ຄູບາທອນ ຕອນນັ້ນເປັນຈົວຢູ່ ແລ້ວກໍອີກຜູ້ໜຶ່ງ ຄູບາອີ່ຫຍັງ ໄປຢູ່ນຳອາຈານສຸພົນຕອນນັ້ນ ຄູບາຊຽງ ດຽວນີ້ຍ້າຍໄປຢູ່ນຳອາຈານນັ້ນແຫຼະ. ທີ່ເພິ່ນງວດອັນໄດ້ຫຼາຍນິດໜຶ່ງ ແລ້ວເປັນງວດອັນໂຄວິດ ໂຄວິດເຂົ້າມາແລ້ວກໍໄປສອນງວດນັ້ນນະ ເຂົ້າໄປຢູ່ຫຼາຍຂຶ້ນບາດນີ້ ໜ້າຈະຈົບໝົດເລີຍ ປະມານ 40 ອົງຕອນນັ້ນນະ. ແຕ່ວ່າຜູ້ທີ່ເຂົ້າໃຈແທ້ໆກໍມີປະມານ 10 ອົງ ເຂົ້າໃຈແລະເຂົ້າໃຈໄດ້ຫັ້ນນະ. ແຕ່ຜູ້ສອນໄດ້ກໍເຫັນແຕ່ຄູບາຊາຍລາວສອນຕໍ່ ອົງອື່ນກໍແນະນຳຕໍ່ໄດ້ເດ້ ແນະນຳຕໍ່ໄດ້. ແຕ່ວ່າຜູ້ທີ່ມີປະສິດທິພາບແມ່ນຄູບາຊາຍ ລາວມັກຟັງອາຈານສົມບັດ ມັກຟັງອາຈານແນບ ອີ່ຫຍັງພວກນີ້ນະ. ບໍ່ຄ່ອຍມີຜູ້ໃດເຫັນຄຸນຄ່າປານໃດ. ອາດຕະມາກໍເຄີຍມີແມ່ອອກຖາມ ອາຈານ ອາຈານທຸ່ມເທປານນີ້ ມັນກໍຊິໄດ້ປະໂຫຍດຫຍັງຢູ່ຫວາ? ພວກແມ່ອອກເຂົາກໍຄືບໍ່ໄດ້ຕັ້ງໃຈອີ່ຫຍັງ. ແມ່ນຄວາມເຂົາເຈົ້າເວົ້າບໍ່ ພວກແມ່ອອກວ່າ? ເບິ່ງແມ້ອາຈານນະ ມາກໍມາຕັ້ງແຕ່ພຸ້ນ ມື້ວານພຸ້ນ ບາງເທື່ອກໍມາຕັ້ງແຕ່ເຊົ້າມືດພຸ້ນ ບັດເຂົ້າແລ້ວພຸ້ນ 8 ໂມງ ເຂົາກໍຍັງມາບໍ່ຮອດຢູ່. ມື້ຢາກຂາດກໍຂາດ ມື້ຢາກມາກໍມາ ເຂົາວ່າ. ອາຈານບໍ່ເສຍດາຍເວລາຕົວເອງຫວາ? ເຂົາຖາມກໍໃຫ້ອາດຕະມາຄິດເດ້ເນາະ. ອາດຕະມາກໍບອກວ່າ ຕອນນີ້ອາດຕະມາຍັງມີແຮງ ມື້ໃດອາດຕະມາໝົດແຮງແລ້ວກໍມານັ່ງຢູ່ໜ້າກຸຕິ ອາດຕະມາກໍບໍ່ສອນແລ້ວ. ຕອນນີ້ອາດຕະມາຍັງມີແຮງຫັ້ນນະ ໄກປານໃດອາດຕະມາກໍໄປ. ກໍເລີຍເວົ້າໃຫ້ລາວຫັ້ນນະ ບຸນນີ້ນະ ເຖິງເຂົາບໍ່ໄດ້ ແຕ່ອາດຕະມາໄດ້. ອາດຕະມາສອນ ເຖິງເຂົາເຈົ້າບໍ່ຮູ້ ອາດຕະມາກໍຮູ້ເພີ່ມ ເພາະອາດຕະມາເປັນຜູ້ສອນເນາະ. ນິງ ຕົກລົງນີ້ເປັນຈັ່ງໃດແລ້ວພວກເຮົາ? ຮະ? ໄດ້ຮຽນຈົບ. ອາດຕະມາວ່າບໍ່ໄດ້ຫຼາຍກໍໄດ້ໜ້ອຍຫັ້ນແຫຼະ ຢ່າງໜ້ອຍກໍເປັນພື້ນໆ ໃຫ້ຟັງຫຼາຍໆຮອບ. ໄອ້ການຮຽນອະພິທຳ ຄືອາດຕະມາເວົ້າໃຫ້ຟັງແຫຼະ ມັນຊັບຊ້ອນ. ຄັນເຮົາບໍ່ໄດ້ຫຼັກນີ້ ບໍ່ມີວິທີການກຳນົດຫຼັກ ຮຽນຍາກ. ຄັນຜູ້ໃດກຳນົດຫຼັກເປັນ ຮຽນງ່າຍ ຮຽນອະພິທຳ ຮຽນງ່າຍຂະໜາດເລີຍ. ເປັນຫຍັງເພິ່ນຈຶ່ງເຮັດແບບນີ້ຂຶ້ນມາໃຫ້ກ່ອນ ໃຫ້ພວກເຮົາຈື່ຕົວນີ້ກ່ອນ ແລະ ເຊື່ອມໂຍງອັນນີ້ໃຫ້ໄດ້. ປະລິດເສດ 1 ປະລິດເສດ 2 ຮຽນເຂົ້າໃຈແລ້ວ ປະລິດເສດອື່ນງ່າຍຂຶ້ນແລ້ວເດ້ບາດນີ້. ຄັນຈື່ຕົວນີ້ບໍ່ໄດ້ ຫຍຸ້ງ. ຮຽນໄປປະລິດເສດ 3 ປະລິດເສດ 4 ແລ້ວ ຄັນບໍ່ທັນໝູ່ກໍເລີ່ມໃຈເສຍຫາຍ ໃຈເສຍຫາຍແລ້ວກະ ມັນເລີ່ມຢາກຈະມີວຽກຫຼາຍຂຶ້ນເດ້ແມ່ນບໍ່? ຄານີ້ ຄານັ້ນນະ ເນາະ. ຈົບແລ້ວມື້ນີ້ ບໍ່ແມ່ນຈົບດອກ ໝົດເວລາ ໝົດເວລາ. ສະຫຼຸບມື້ນີ້ໄດ້ຮຽນອີ່ຫຍັງແດ່ລະ? ໄດ້ອີ່ຫຍັງແດ່? ວິສຸດທິເຈັດ ລັກຂະນະສາມ ອະນຸປັດສະນາສາມ ວິປັດສະນາຍານ 10 ວິໂມກສາມ ວິໂມກຂະມຸກສາມ. ແຕ່ວ່າເຮົາຍັງບໍ່ໄດ້ອະທິບາຍວິສຸດທິເຈັດ ເພາະວິສຸດທິເຈັດນີ້ ເພິ່ນມີຄວາມຕ້ອງການຢາກຈະອະທິບາຍໂຍງວິປັດສະນາຍານນີ້ນະ ເຂົ້າມາສູ່ວິສຸດທິ ວ່າອັນໃດເປັນວິສຸດທິອັນໃດເນາະ. ມື້ນີ້ກໍຄົງຈະພໍສົມຄວນກ່ອນ. ອະນຸໂມທະນານຳທຸກຄົນທຸກທ່ານເດີ.